ວິທີການສະວັອບຫຼຽນຈາກ USDT ມາເປັນ USDC ໃນເວັບໄຊເທຣດ XRTrade ແບບງ່າຍໆ. ກ່ອນອື່ນເຮົາຕ້ອງໄດ້ໂອນຍ້າຍຈາກບັນຊີຈິງໄປທີ່ບັນຊີກະເປົາກ່ອນ. ຄລິກເຂົ້າທີ່ສາມຫຼ່ຽມນ້ອຍໆນີ້ແຫຼະ. ຄລິກເຂົ້າທີ່ລູກສອນ, ຄລິກເຂົ້າທີ່ລູກສອນອີກຄັ້ງ, ແລ້ວກໍກົດສູງສຸດ, ໂອນຍ້າຍ, ແລ້ວຄລິກເຂົ້າທີ່ສາມຂີດດ້ານຊ້າຍສຸດ, ກົດທີ່ກະເປົາ, ກົດທີ່ປະຫວັດ, ລູກສອນນ້ອຍໆ, ກົດທີ່ຊັບສິນຂອງສັນ. ຕອນນີ້ USDT ຂອງເຮົາມີ 234, ເຮົາຢາກຈະສະວັອບມາເປັນ USDC ຈັກ 100 ຫຼຽນນະ. ຕອນນີ້ມູນຄ່າຂອງມັນກໍຄືເທົ່າກັນ ຈາກ USDT ແລະ USDC ແມ່ນເທົ່າກັນ. ຄລິກເຂົ້າທີ່ USDT ເລີຍ ແລ້ວກົດທີ່ປ່ຽນ, ກົດທີ່ຂັ້ນຕ່ຳໜຶ່ງຫຼຽນເນາະ. ອາດຈະເອົາໄປ 100 ຫຼຽນ. ມັນຈະບໍ່ມີຜົນຫຍັງເນາະ, ພຽງແຕ່ວ່າເຮົາຈະຢາກເກັບເປັນ USDC ຊື່ໆ ຫຼືວ່າເຮົາຈະຖອນເປັນ USDC ກໍໄດ້. ນີ້ ຢືນຢັນການປ່ຽນເລີຍ. ພຽງແຕ່ເທົ່ານີ້ກໍສຳເລັດໃນການປ່ຽນ ຫຼືວ່າສະວັອບຫຼຽນຈາກ USDT ມາເປັນ USDC ແບບງ່າຍໆ. ອັນນີ້ກໍຖືວ່າ ເຮົາຈະປ່ຽນມາເກັບເປັນ USDC ກໍໄດ້ ຫຼືວ່າ USDT ກໍໄດ້. ມູນຄ່າຂອງມັນກໍຄື 1 USDT ເທົ່າກັບ 1 ຫຼຽນ ຫຼືວ່າ 1 ໂດລາ ແລະ 1 USDC ກໍເທົ່າກັບ 1 ຫຼຽນ 1 ໂດລາຄືກັນນະ. ສາມາດປ່ຽນໄປປ່ຽນມາໄດ້ ບໍ່ມີຄ່າທຳນຽມອີ່ຫຍັງ. ອັນພຽງແຕ່ເທົ່ານີ້ກໍຖືວ່າສຳເລັດເນາະ.